ຽດຢູ່ເນາະ. ແຕ່ເຮົາມີຜູ້ສັນລະເສີນຢູ່ແລ້ວ. ເອົາລະກ່ອນ ໂອ້ຍ ຂ້ອຍຢ້ານຊີ້ນຈະເປື້ອນເດ້. ພາຍຫຼັງການສິ້ນພະຊົນຂອງພະເຈົ້າສຸລິຍະວົງສາແລ້ວ, ພວກສະດິນາລາວກໍໄດ້ເກີດຄວາມຜິດຂ້ອງຕ້ອງຖຽງ, ແຕກແຍກຄວາມສາມັກຄີພາຍໃນຢ່າງໜັກໜ່ວງ, ຈຶ່ງໄດ້ເຮັດໃຫ້ປະເທດຊາດ ແລະ ປະຊາຊົນຖືກຕັດແຍກອອກເປັນສາມອານາຈັກ ຄື ອານາຈັກຫຼວງພະບາງ, ອານາຈັກວຽງຈັນ, ອານາຈັກຈຳປາສັກ ໄດ້ກາຍເປັນຕົ້ນເຫດຂອງຄວາມອ່ອນແອລົງໃນທຸກດ້ານຂອງອານາຈັກລາວລ້ານຊ້າງ, ທັງເປັນໂອກາດໃຫ້ແກ່ພວກສັກດິນາຕ່າງດ້າວ ຜູ້ທີ່ຈ້ອງມອງຢາກຍຶດຄອງ ແລະ ດັບສູນເຊື້ອຊາດລາວຢູ່ແລ້ວນັ້ນ, ຈຶ່ງມີໂອກາດຢ່າງເຕັມສ່ວນເຂົ້າມາບຸກລຸກ, ຮຸກຮານ, ເຂັ່ນຂ້າຮາວີ, ຈູດເຫຼົ່າເຜົາຜານ ແລະ ຍຶດຄອງປະເທດລາວ. ຄົນລາວ ຄົນເປັນຜູ້ ເລືອດ ແລະ ນ້ຳຕາຂອງຊາວວຽງຈັນ ກໍຄືຊາວລາວທົ່ວປະເທດ ໄດ້ໄຫຼຫຼັ່ງເປັນເວລາ 100 ກວ່າປີ ດິນແດນ ແລະ ສວຍງາມຖືກຕັດແຍກ. ຄົນລາວເຮົາບໍ່ຈັກເທົ່າໃດ ຖືກກວາດຕ້ອນໄປເປັນໄຂວ່ຂ້າມ້າໃຊ້ຂອງພວກເຂົາຢ່າງໂຫດຮ້າຍປ່າເຖື່ອນ. ພາບດັ່ງກ່າວຍັງຄົງຕາມຫຼອກຫຼອນ ແລະ ເຈັບແຄ້ນແໜ້ນໃຈຂອງຄົນລາວຢ່າງບໍ່ມີວັນລືມ. ຕອນນີ້ມັດທະຍົມສະແດງຄັກ ບົດຟ້ອນ. ຂ້ອຍຊິໄປອັດແຜ່ນໄວ້ເບິ່ງເດີ. ຂ້ອຍຊິໄປເຮັດໃສ່ແຜ່ນມາໃຫ້ ບົດຟ້ອນ. ບໍ່ມີແລ້ວ ບໍ່ມີກ້ອງ ປັ່ນໄວ້ ແຕ່ຊິຖ່າຍຄືນນະ. ເສັດແລ້ວບໍ່?